ມາເບິ່ງມະນຸດທຳສົມຫວັງ. ມະນຸດທຳສົມຫວັງມາຄອມເມັນເນາະ ວ່າແອດມິນນີ້ເຫົ່າໄປວັນໆ ພໍໄດ້ມີເຂົ້າແດກ. ແອດມິນເວົ້າເລື່ອງບ້ານເລື່ອງເມືອງ, ເລື່ອງການສໍ້ລາດບັງຫຼວງ, ເລື່ອງເງິນບໍ່ໂປ່ງໃສ, ເລື່ອງຫຍັງກໍແລ້ວແຕ່ທີ່ມັນກ່ຽວກັບບ້ານກັບເມືອງ, ກ່ຽວກັບລະບົບທີ່ມັນເນົ່າເໝັນຢູ່ໃນບ້ານໃນເມືອງນີ້, ລະບົບທີ່ມັນເຫຼື່ອມລ້ຳ, ລະບົບກົດໝາຍທີ່ມັນມີສອງມາດຕະຖານ, ລະບົບກົດໝາຍທີ່ມັນບໍ່ມີຄວາມສະເໝີພາບກັນເນາະ, ຈຶ່ງເຮັດໃຫ້ເນາະ ບ້ານເມືອງນີ້ເກີດຄວາມບໍ່ສະຫງົບສຸກຂຶ້ນມາ, ເກີດການຕໍ່ຕ້ານ, ເກີດບໍ່ໄວ້ວາງໃຈຕໍ່ລັດຖະບານ, ເຮັດໃຫ້ລັດຖະບານເນີ້ຍກັບປະຊາຊົນເນີ້ຍກິນແໜງແຄງໃຈກັນເນາະ. ຍ້ອນການກະທຳຂອງເຈົ້າໜ້າທີ່ລັດ ຫຼືວ່າລັດຖະບານບາງກຸ່ມ, ເຈົ້າໜ້າທີ່ລັດບາງກຸ່ມ ຫຼືວ່າລັດຖະບານນີ້ແຫຼະ. ແລ້ວມະນຸດທຳ ສສ ສົມຫວັງຄົນນີ້ກໍມາຄອມເມັນແບບນີ້ວ່າ ເປັນສຽງເຫົ່າຫອນ. ສຽງທີ່ແອດມິນເວົ້າທັງເບິດນີ້ເປັນສຽງເຫົ່າຫອນ. ເລື່ອງຄວາມອະຍຸຕິທຳ, ເລື່ອງກົດໝາຍຈັ່ງໃດຕ້ອງໄດ້ແກ້ໄຂ. ມະນຸດທຳຄົນນີ້ໄດ້ຍິນເປັນສຽງເຫົ່າຫອນ ພີ່ນ້ອງ. ກົດໝາຍມັນຕ້ອງໄດ້ຮັບການແກ້ໄຂ, ທຸກສິ່ງທຸກຢ່າງຕ້ອງໂປ່ງໃສ. ມະນຸດທຳຄົນນີ້ໄດ້ຍິນເປັນສຽງເຫົ່າຫອນ. ສະແດງວ່າສະໝອງຄືຊິບໍ່ມີຫຍັງເນາະ, ຄືຊິມີແຕ່ສຽງໝາຢູ່ໃນຫົວເນາະ. ເນາະ ພີ່ນ້ອງເນາະ. ແອດມິນຂໍຖາມແດ່ວ່າ ທີ່ມາຄອມເມັນແບບນີ້ນີ້ ມັນສະແດງເຖິງຫຍັງ? ມັນສະແດງເຖິງສະຕິປັນຍາ. ອາຍຸກັນບໍ່ແມ່ນວ່າໜ້ອຍເດ້, ອາຍຸນີ້ຫຼາຍແລ້ວນີ້, ເຄິ່ງຄົນນີ້ 50-60 ປີແລ້ວເດ້ນີ້. ບໍ່ແມ່ນ 60 ປີແລ້ວບໍເນາະ ພີ່ນ້ອງເນາະ? ເກີດມາດົນປານນີ້ ແທນທີ່ວ່າຊິມີຫຼັກຄິດຫຼັກປັດຊະຍາອີ່ຫຍັງທີ່ມັນແບບວ່າ ໃຫ້ຄົນລຸ້ນໃໝ່ນີ້ຟັງແລ້ວ ໂອ້ ໜ້າຍິນດີ ໜ້າປຶ້ມ ໜ້າຟັງ ໜ້າເປັນແບບຢ່າງ ໜ້າຄົ້ນຫາ ໜ້າຄິດຕາມ. ແຕ່ວ່າອີ່ຫຍັງວະອັນນີ້ ມະນຸດຖ້ຳຄົນນີ້ ອາຍຸມັນກໍບໍ່ແມ່ນນ້ອຍໆແລ້ວ ແຕ່ວ່າສະຕິປັນຍາ ຄວາມຄິດຄວາມອ່ານມັນມີເທົ່ານີ້ບໍ? ຍາດຕິພີ່ນ້ອງຜູ້ໃດມາຈູງເອົາແດ່ພີ່ນ້ອງ? ຫຼັກຄິດຫຼັກອ່ານມີສ່ຳນີ້ບໍ? ແອດມິນບອກໄດ້ເລີຍວ່າ ເກີດມານີ້ເສຍຊາດເກີດຊື່ໆ. ເພາະວ່າຫຍັງ? ມັນເກີດມາມັນຄິດຫຍັງເພື່ອຄົນອື່ນບໍ່ໄດ້ ເພື່ອບ້ານເພື່ອເມືອງບໍ່ໄດ້ ເພື່ອຄົນລາວທົ່ວໆໄປ ເພື່ອຜົນປະໂຫຍດຂອງຊາດບໍ່ໄດ້. ເພາະສະນັ້ນແລ້ວນີ້ ຊີວິດຂອງມະນຸດຖ້ຳຄົນຄົນນີ້ນີ້ ສູ້ຊີວິດໄກ່ໂຕໜຶ່ງກໍບໍ່ໄດ້. ຈັ່ງໃດຈັ່ງວ່າຈັ່ງຊັ້ນ ໄກ່ມັນຂັນ ຂີ້ໄກ່ຂາຍໄດ້ ຂົນໄກ່ເອົາໄປເຮັດແນວຜັດຝຸ່ນໄດ້ ເອົາໄປເຮັດແນວອີ່ຫຍັງກໍໄດ້ ເອົາໄປຂາຍໄດ້ເປັນລາຄາ. ເຄື່ອງໃນໄກ່ ໄສ້ໄກ່ຂາຍໄດ້ເບິດ ຂີ້ໄກ່ເອົາໄປເຮັດປຸຍ ຂາຍໄດ້ເບິດ. ແຕ່ວ່າຫົວຂອງມະນຸດຖ້ຳ ສສ ສົມຫວັງຄົນນີ້ ຕັດໄປຂາຍບາດໜຶ່ງກໍບໍ່ມີໃຜຊື້. ສະແດງວ່າຊີວິດບໍ່ມີຄວາມໝາຍແລ້ວ. ຊີວິດຂອງ ສສ ສົມຫວັງ ມະນຸດຖ້ຳຄົນນີ້ ສູ້ຂີ້ໄກ່ຍັງບໍ່ໄດ້ເລີຍ. ຂີ້ໄກ່ຍັງມີລາຄາເດ້ນີ້ ແຕ່ວ່າຄົນຄົນນີ້ມັນບໍ່ມີລາຄາຫຍັງເລີຍ. ໄກ່ມັນຍັງຮູ້ຈັກຂັນປຸກຄົນເນາະ ແຕ່ວ່າມະນຸດຖ້ຳຄົນນີ້ມັນບໍ່ຮູ້ຈັກຊິເຮັດຫຍັງເພື່ອສັງຄົມ ເພື່ອຄົນອື່ນ ເພື່ອຮຽກຮ້ອງໃຫ້ຄົນອື່ນ. ແນວໃດມັນບໍ່ດີບໍ່ງາມທີ່ພວກມີອຳນາດເຮັດແນວໃດກັບປະຊາຊົນ. ເອີ້ນວ່າສະໝອງບໍ່ມີເປົ້າໝາຍ ບໍ່ມີອຸດົມການເນາະ. ເພາະສະນັ້ນແລ້ວສະໝອງນີ້ ມັນກໍເອີ້ນວ່າສະໝອງກວ້າງ ສະໝອງຂີ້ເລື່ອຍ ສະໝອງບໍ່ມີຄວາມຄິດອີ່ຫຍັງເພື່ອຊິໃຫ້ຄົນລຸ້ນຫຼັງເຫັນແລ້ວ ໜ້າຄິດຄົ້ນ ໜ້າຄົ້ນຫາ ໜ້າຄິດຕາມເນາະ. ອາຍຸກໍບໍ່ແມ່ນນ້ອຍໆແລ້ວພີ່ນ້ອງ ອາຍຸ 50-60 ປີແລ້ວ ແຕ່ວ່າຄວາມຄິດຄວາມອ່ານນີ້ ມັນຊິສູ້ອາຍຸ 10 ປີ 14-15 ປີໄດ້ຢູ່ບໍ່? ເບິ່ງຄຳເວົ້ານີ້ຫາຫຼັກການຍາກແຮງນະ. ໄປຢູ່ຮອດເມືອງນອກເມືອງນາ ໄປຢູ່ຮອດຝຣັ່ງເສດ ຫຼືໄປທ່ຽວ ຫຼືໄປຢູ່ກໍບໍ່ຮູ້ແຫຼະ. ແທນທີ່ວ່າໄປໄດ້ໄກໄດ້ກວ້າງຂະໜາດນັ້ນແລ້ວນີ້ ຊິໄດ້ປະສົບການເຂົ້າມາໃນຊີວິດ ແລ້ວກໍເຮັດໃຫ້ຕົວເອງເຫັນຫຼາຍສິ່ງຫຼາຍຢ່າງໃນມຸມໂລກ ເຫັນລະບົບການປົກຄອງຂອງເຂົາເຈົ້າເປັນຈັ່ງໃດ ເຫັນບ້ານເມືອງເປັນຈັ່ງໃດ. ຂອງເຮົາຕ້ອງເອົາໄປສຶກສາ ຕ້ອງເອົາໄປຄົ້ນຄວ້າ ທຳຕາມ ເຮັດເປັນແບບຢ່າງຈັ່ງໃດ? ບໍ່ມີປະໂຫຍດ. ເພາະສະນັ້ນແລ້ວ ຄົນຄົນນີ້ນີ້ເກີດມານີ້ເສຍຊາດເກີດ. ອັນນີ້ແອດມິນບໍ່ໄດ້ໄປຍັດຢຽກຫຍັງໃຫ້ລາວໃດ ເພາະວ່າ ແອດມິນເບິ່ງຈາກຄຳເວົ້າແລ້ວ ມັນບໍ່ມີປະໂຫຍດ ແມ້ແຕ່ຄອມເມັນອອກມາບໍ່ພໍເທົ່າໃດປະໂຫຍກ ມັນກໍຍັງບໍ່ມີປະໂຫຍດແລ້ວ. ບໍ່ມີໃຫ້ຄົນລຸ້ນໃໝ່ນີ້ຊິຄິດຕາມແນວໃດ ມີແຕ່ວ່າໄດ້ຍິນເປັນສຽງເຫົ່າຫອນ ສຽງທີ່ຄົນອື່ນຮຽກຮ້ອງເພື່ອບ້ານເພື່ອເມືອງ ເພື່ອກົດໝາຍ ເພື່ອຄວາມຍຸຕິທຳ ແຕ່ມັນໄດ້ຍິນເປັນສຽງເຫົ່າຫອນນະ. ສະໝອງຂອງຄົນຄົນນີ້ເຖົ້າຊື່ໆ ເຖົ້າຍ້ອນເກີດດົນ ພີ່ນ້ອງ. ເຖົ້າແລ້ວບໍ່ມີຄຸນນະພາບ ສະໝອງຟໍໄປຊື່ໆເນາະ ເອີ້ນວ່າໃຫຍ່ຍ້ອນກິນເຂົ້າ ເຖົ້າຍ້ອນເກີດດົນ ພີ່ນ້ອງ. ເບິ່ງໜ້າກໍຮູ້ແລ້ວນີ້ ຮອຍຫຍັກໃນສະໝອງຫຍັງກໍບໍ່ໄດ້ມີເລີຍ. ແທນທີ່ວ່າຊິເວົ້າອີ່ຫຍັງໃຫ້ຄົນລຸ້ນໃໝ່ ໜ້າຄິດຕາມ ໜ້າຟັງ ໜ້າຄົ້ນຫາ ວ່າ ຕູ້ນີ້ເວົ້າອີ່ຫຍັງ ລຸງນີ້ນໍເວົ້າອີ່ຫຍັງ ລະບ່າວນີ້ເວົ້າອີ່ຫຍັງ ແມ່ນຄວາມລາວໃດ ແຕ່ວ່າມາເວົ້າຂຶ້ນມາແບບນີ້ ເອີ້ນວ່າເປັນເບສິກເນາະ ຂອງຜູ້ທີ່ຄັ່ງອຸດົມການການເມືອງແບບນີ້ ມັກຊິເປັນແບບນີ້. ແອດມິນເຫັນເກືອບ 100% ທີ່ເຂົ້າມານີ້ ເວົ້າແບບຫາເຫດຜົນບໍ່ມີ ບໍ່ມີຄວາມຄິດ ບໍ່ມີຫຼັກປັດຊະຍາ ແມ້ແຕ່ຄຳເວົ້າທີ່ເວົ້າອອກມາ ແມ້ແຕ່ຂໍ້ຄວາມທີ່ຂຽນອອກມາ ບໍ່ພໍເທົ່າໃດປະໂຫຍກກະຢ່າ ຍັງບໍ່ມີປະໂຫຍດຫຍັງເລີຍ ບໍ່ມີຄວາມທີ່ແບບສະແດງໃຫ້ເຫັນເລີຍວ່າ ອ່ານແລ້ວນີ້ຮູ້ສຶກວ່າໄດ້ຮັບເປັນບົດຮຽນແນວໃດ ບໍ່ມີເລີຍ. ເວົ້າຫຼາຍກໍເຈັບຄໍແຫຼະພີ່ນ້ອງ. ນີ້ແຫຼະຜູ້ທີ່ຄັ້ງອຸດົມການເນາະ ຂອງການປົກຄອງແບບນີ້ ມັນຖືກສ້ຽມສອນ ມັນຖືກໄດ້ ເອີ້ນວ່າ ມັນຊຶມຊັບເຂົ້າໄປໃນຫົວແລ້ວ. ຄົນແບບນີ້ເປັນຄົນດີເດັ່ນຂອງຜູ້ທີ່ມີອຳນາດເນາະ ເພາະວ່າຜູ້ທີ່ມີອຳນາດນີ້ຕ້ອງການຄົນນີ້ ແບບນີ້ນີ້ມາເພື່ອປົກປ້ອງອຳນາດ ບໍ່ຕ້ອງການຄົນທີ່ມີເຫດຜົນ ບໍ່ຕ້ອງການຄົນທີ່ມີຄວາມຮູ້ ເພາະວ່າມັນປົກຄອງຍາກ. ຕ້ອງເອົາຄົນແບບນີ້ມາເປັນໄມ້ກັນໝາ ມາເປັນອີ່ຫຍັງກໍແລ້ວແຕ່ເນາະ ຫາຄຸນນະພາບເນາະ ຂອງປະຊາກອນທີ່ແບບມັນມີຄຸນນະພາບກວ່ານີ້ນີ້ ພາກລັດເຂົາຊິບໍ່ມັກ ເຂົາຊິບໍ່ເອົາ ເພາະວ່າຫຍັງ ມັນປົກຄອງຍາກ. ພາກລັດ ຫຼືວ່າຜູ້ມີອຳນາດມັກຫຼາຍຄົນແບບນີ້. ເພາະສະນັ້ນແລ້ວເນຍ ຄັນຢາກໃຫ້ຕົວເອງມີຄຸນຄ່າເນາະ ຕ້ອງທຳໂຕໃຫ້ຕົວເອງມີຄຸນຄ່າເນາະ ຢ່າເຮັດໂຕແບບ ເອີ້ນວ່າມັນບໍ່ມີຄຸນຄ່າ ແມ້ແຕ່ປະໂຫຍກທີ່ພິມອອກມາ ມັນຍັງຫາສາລະບໍ່ມີເລີຍເນາະ. ໂອເຄ ສຳລັບມື້ນີ້ກໍຂໍຝາກເທົ່ານີ້.